ະບາຍດີ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໂມໂຕໂຟກັສ. ໃນໄລຍະໜ້າຝົນນີ້ ນອກຈາກຈະສ້າງຄວາມລຳບາກໃຈໃນການນຳໃຊ້ລົດໃຊ້ຖະໜົນແລ້ວ, ຍັງເປັນອີກປັດໄຈໜຶ່ງທີ່ເຮັດໃຫ້ລົດຂອງພວກເຮົາເກີດການລຸຫ້ຽນໄດ້ງ່າຍ. ດັ່ງນັ້ນ, ເພື່ອເປັນການກຽມຄວາມພ້ອມໃນການດູແລເບິ່ງແຍງ ແລະ ນຳໃຊ້ລົດຢ່າງຖືກວິທີ, ໃນວັນທີ 27 ເດືອນ 6 ທີ່ຜ່ານມາ, ເຊບເຣກລາວ ໄດ້ຈັດກິດຈະກຳເຊບເຣກທ້າລອງຂັບ, ຮຽນຮູ້ ແລະ ນຳໃຊ້ລົດຢ່າງຖືກວິທີ. ເຊິ່ງໃນກິດຈະກຳໄດ້ຮັບຄວາມສົນໃຈຈາກລູກຄ້າເປັນຢ່າງຫຼາຍ, ໂດຍເນື້ອຫາຂອງກິດຈະກຳນີ້ກໍເພື່ອແນະນຳການໃຊ້ລົດຢ່າງຖືກວິທີ ແລະ ໄດ້ປະໂຫຍດສູງສຸດໃນການນຳໃຊ້ລົດ. ນອກຈາກນັ້ນຍັງໄດ້ຮຽນຮູ້ເທັກນິກໜ້າສົນໃຈຈາກຜູ້ສອນທີ່ມີປະສົບການ. ແນ່ນອນ, ສຳລັບການກວດເຊັກສະພາບລົດນັ້ນເປັນເລື່ອງສຳຄັນເພື່ອການຂັບຂີ່ທີ່ປອດໄພ ແລະ ເພື່ອຮັກສາລົດຂອງທ່ານໃຫ້ມີອາຍຸການໃຊ້ງານຫຼາຍຍິ່ງຂຶ້ນ. ເຊິ່ງການກວດກາເຊັກສະພາບລົດເບື້ອງຕົ້ນນັ້ນ ທ່ານສາມາດເຮັດໄດ້ດ້ວຍຕົວເອງ. ໂດຍກິດຈະກຳໃນຄັ້ງນີ້, ທາງຜູ້ຊ່ຽວຊານຂອງເຊບເຣກລາວ ໄດ້ແນະນຳ ແລະ ສອນເທັກນິກງ່າຍໆໃຫ້ກັບຜູ້ຮ່ວມງານ, ເຊັ່ນ ວິທີການກວດສອບເຊັກສະພາບຂອງເຄື່ອງຈັກ, ກໍຄືການກວດສອບລະດັບນ້ຳມັນເຄື່ອງໃຫ້ຢູ່ໃນລະດັບ ແລະ ໄລຍະເວລາທີ່ເໝາະສົມໃນການປ່ຽນຖ່າຍ, ເຊັກລະດັບຂອງໝໍ້ນ້ຳ, ນ້ຳມັນຟາເວີ, ການກວດສອບນ້ຳມັນເບຣກ, ທຸກຢ່າງຕ້ອງຢູ່ໃນລະດັບມາດຕະຖານ. ການກວດເຊັກຊ່ວງລ່າງຂອງລົດ, ບໍ່ວ່າຈະເປັນລະບົບເບຣກ, ລົມຢາງ, ລວມໄປເຖິງວິທີ ແລະ ຂັ້ນຕອນໃນການປ່ຽນຖ່າຍລໍ້, ເຊິ່ງທ່ານສາມາດແກ້ໄຂບັນຫາສະເພາະໜ້າໄດ້ດ້ວຍຕົວທ່ານເອງ. ເສັ້ນທາງທີ່ຍາວໄກ ຈະໄປເຖິງທີ່ຈຸດໝາຍ ຜະຈົນໄພໄປກັບເພື່ອນຮູ້ໃຈ ສະບາຍໃຈ ສະບາຍກາຍ ເຊບໂຣເລັດ ນອກຈາກການແນະນຳການກວດເຊັກສະພາບລົດເບື້ອງຕົ້ນແລ້ວ, ທາງເຊບເຣກລາວ ຍັງໄດ້ແນະນຳເທັກນິກໃນການຂັບຂີ່ໃຫ້ທ່ານໄດ້ຮັບປະໂຫຍດສູງສຸດ ແລະ ປອດໄພສູງສຸດເຊັ່ນກັນ, ເຊັ່ນ ການຈັບພວງມາໄລທີ່ຖືກວິທີ, ການປັບປ່ຽນພຶດຕິກຳໃນການເຕີມນ້ຳມັນ, ກໍຄືເລືອກເຕີມນ້ຳມັນໃນເວລາໃດຈະໄດ້ປະໂຫຍດສູງສຸດ. ກິດຈະກຳໃນຄັ້ງນີ້ຍັງໃຫ້ແຂກທີ່ມາຮ່ວມງານໄດ້ທົດສອບສະມັດຖະນະ ແລະ ທົດລອງຂັບລົດທຸກລຸ້ນຂອງພວກເຮົາອີກດ້ວຍ. ເຊິ່ງໃນມື້ນັ້ນ ລົດເຊບໂຣເລັດໂຄໂລຣາໂດ ໄດ້ຮັບຄວາມສົນໃຈຈາກລູກຄ້າທີ່ມາຮ່ວມງານຫຼາຍທີ່ສຸດ, ເນື່ອງຈາກສະມັດຖະນະ ແລະ ການອອກແບບທີ່ໂດດເດັ່ນ, ຈຶ່ງເຮັດໃຫ້ເປັນຈຸດສົນໃຈ ແລະ ຖືກຕັ້ງຄຳຖາມຫຼາຍທີ່ສຸດ. ເຊິ່ງເຮົາມາຮູ້ຈັກກັບຂໍ້ມູນເບື້ອງຕົ້ນຂອງເຊບໂຣເລັດໂຄໂລຣາໂດກັນ. ເຊບໂຣເລັດໂຄໂລຣາໂດ ເປັນລົດກະບະສາຍພັນແກ່ງຈາກອາເມລິກາ ທີ່ມີຕົ້ນກຳເນີດຫຼາຍກວ່າ 96 ປີ, ແຂງແກ່ງ, ທົນທານ ແລະ ປະຢັດນ້ຳມັນເປັນເລີດ, ກາຣັນຕີດ້ວຍລາງວັນຄວາມປອດໄພລະດັບ 5 ດາວຈາກ ເອັນແຄັບ ເຊິ່ງສາມາດບັນທຸກໄດ້ສູງສຸດ 3 ໂຕນ ແລະ ລາກຈູງໄດ້ສູງສຸດ 6 ໂຕນ. ມາພ້ອມຂຸມພະລັງໃຕ້ຝາກະໂປງ 2,800 ຊີຊີ 200 ແຮງມ້າ 500 ນິວຕັນແມັດ. ເຊິ່ງເຊບໂຣເລັດໂຄໂລຣາໂດ ເປັນລົດກະບະອະເນກປະສົງທີ່ມາພ້ອມກັບສິ່ງອຳນວຍຄວາມສະດວກຢ່າງຄົບຄັນ ແລະ ເໝາະສົມກັບທຸກສະພາບຖະໜົນ, ບໍ່ວ່າຈະເປັນໃນຕົວເມືອງ ແລະ ສະພາບຖະໜົນທີ່ບໍ່ເປັນໃຈ. ສຳລັບກິດຈະກຳເຊບເຣກທ້າລອງຂັບ, ຮຽນຮູ້ ແລະ ນຳໃຊ້ລົດຢ່າງຖືກວິທີ ເປັນກິດຈະກຳທີ່ເຊບເຣກລາວຈັດຂຶ້ນເພື່ອຕອບໂຈດການນຳໃຊ້ລົດໃຫ້ຖືກວິທີ ແລະ ໄດ້ປະໂຫຍດສູງສຸດໃຫ້ກັບລູກຄ້າ. ເຊິ່ງໃນຄັ້ງນີ້ເຊບເຣກລາວ ຍັງໄດ້ມອບຂອງຂວັນໃຫ້ກັບລູກຄ້າທີ່ມາຮ່ວມງານນຳອີກ. ປານໃດ ມອບຄວາມໄວ້ວາງໃຈໄດ້ທຸກມື້ ຍາມທີ່ເຮົາຕ້ອງການຄວາມຊ່ວຍເຫຼືອ ເພື່ອຈະໄປເຖິງທີ່ຈຸດໝາຍ ກັບເຊບໂຣເລັດ. Chevrolet Lao ຍັງສັນຍາກັບລູກຄ້າອີກດ້ວຍວ່າ ຈະມີການຈັດກິດຈະກຳດີໆແນວນີ້ໃຫ້ກັບລູກຄ້າຂຶ້ນມາເລື້ອຍໆ. ກໍຢ່າລືມເນາະ ຫາກລູກຄ້າທ່ານໃດສົນໃຈໃນການທີ່ຈະທົດລອງຂັບ ຫຼືວ່າຢາກຮູ້ກ່ຽວກັບຂໍ້ມູນຕ່າງໆຂອງ Chevrolet Lao ແລ້ວກໍທ່ານສາມາດຕິດຕໍ່ສອບຖາມໄດ້ທີ່ Chevrolet Lao ເຕ້ 2 ນະຄອນຫຼວງວຽງຈັນ. ທາງສູນບໍລິການຂອງພວກເຮົາກໍຈະມີພະນັກງານຄອຍຕ້ອນຮັບ ແລະ ໃຫ້ຄຳປຶກສາກ່ຽວກັບເທັກນິກຕ່າງໆໃນການໃຊ້ລົດ ພ້ອມກັບຂໍ້ມູນຕ່າງໆຂອງ Chevrolet ນຳອີກດ້ວຍ. ສຳລັບມື້ນີ້ຕ້ອງຂໍຂອບໃຈ Chevrolet Lao ເຕ້ 2 ນະຄອນຫຼວງວຽງຈັນ. ສະບາຍດີ.